ຕົ້ນຫັ້ນບໍ່ມີ. ສະບາຍດີ ສະບາຍດີ ເຂົ້າມາອີກເນາະ. ມື້ນີ້ເຮັດສອງຄລິບເພື່ອຈະໃຫ້ທຸກຄົນ ເປັນຫຍັງຄະລອງ ເຮັດຄລິບເນາະ ໃຫ້ກັບຄົນທີ່ມີລູກເນາະ ຈັ່ງມີລູກເນາະ. ເພາະວ່າຄົນເຮົາດຽວນີ້ເນ່ຍ ໂດຍສະເພາະຄົນທີ່ຢູ່ໃນສັງຄົມປັດຈຸບັນ ເປັນຄົນທີ່ແບບອາຍ ບໍ່ກ້າຫຼາຍທີ່ສຸດເນາະ ບໍ່ກ້າເຮັດອີ່ຫຍັງເລີຍ ອີ່ຫຍັງກະຢ້ານ ຢ້ານ ຢ້ານນະ. ກະສາເຫດເກີດມາຈາກໃສເນາະ? ເກີດມາຈາກສິ່ງແວດລ້ອມ ຄຳແນະນຳຈາກພໍ່ຈາກແມ່. ມັນແຮງໂພດ ທ່ານຜູ້ຊົມ ລົດນັ້ນແຫຼະ. ຄືເກີດມາຈາກຫຍັງ? ເກີດມາຈາກຄອບຄົວ ແລະ ສິ່ງແວດລ້ອມ ຫຼື ພໍ່ແມ່ນັ້ນເອງເນາະ ຫຼືວ່າອ້າຍເອື້ອຍນ້ອງ. ສະນັ້ນ ມື້ນີ້ກໍເລີຍອ່ານໜັງສືເລື່ອງເດັກນ້ອຍທີ່ເຂົາສົມທຽບ ແລະ ເຂົາເຮັດງານວິໄຈລະຫວ່າງເດັກນ້ອຍທີ່ລ້ຽງດູ ແລະ ໃຫ້ຄຳແນະນຳແບບນີ້ກັບແບບນີ້ ເວລາໃຫຍ່ມາແລ້ວເຂົາເປັນຄົນແບບໃດ ຈະແຕກຕ່າງເລີຍ. ຄົນທີ່ເຂົາດູແລແບບອີກແບບໜຶ່ງເນ່ຍ ອີກສ່ວນຫຼາຍເນ່ຍຈະປະສົບຜົນສຳເລັດໝົດເລີຍ. ແຕ່ຄົນທີ່ລ້ຽງດູແບບສິ່ງທີ່ບໍ່ຄວນເວົ້າ ເຊິ່ງພໍ່ແມ່ເຂົາມີຕະຫຼອດ ເວົ້າແບບນີ້ຕະຫຼອດ ເຂົາຈະປະສົບຜົນສຳເລັດນ້ອຍທີ່ສຸດ. ບາງຄົນບໍ່ເຮັດອີ່ຫຍັງເລີຍ. ນັ້ນກໍຄືຫົກຄຳເນາະ ຫົກຄຳເວົ້າ ຫົກຄຳເວົ້າບໍ່ຄວນເວົ້າກັບລູກເຮົາ ບໍ່ຄວນເວົ້າກັບລູກ. ມີຫຍັງແດ່? ຂໍ້ທີໜຶ່ງຄື ຢ່າບອກເຂົາ ໂດຍສະເພາະເດັກນ້ອຍເລີ່ມຫັດເວົ້າຫັດຮຽນເນ່ຍ ມັກຈະບອກວ່າ ໂອ້ຍ ພໍ່ບໍ່ຮັກແລ້ວ ແມ່ບໍ່ຮັກແລ້ວ ຖ້າລູກບໍ່ກິນເຂົ້າ ແມ່ບໍ່ຮັກ ຖ້າລູກບໍ່ເຮັດແບບນັ້ນ ແມ່ບໍ່ຮັກ ຖ້າລູກຍັງເຮັດແບບນັ້ນ ແມ່ບໍ່ຮັກ ພໍ່ບໍ່ຮັກແລ້ວເດີ. ເຮົາຫ້າມເວົ້າແບບນີ້ກັບລູກເນາະ ເພາະຖ້າເຮົາເວົ້າ ລູກເຂົາຈະນ້ອຍໃຈ ພໍຈະນ້ອຍໃຈປຸບ ມັນຈະມີປົມນະ ບໍ່ມີປົມປຸບ ພໍມີປົມດ້ອຍປຸບແລ້ວ ເຂົາຈະ ທຸກຄັ້ງທີ່ເຂົາກິນເຂົ້າເນ່ຍ ເຂົາກິນຕາມທີ່ເພື່ອຢາກໃຫ້ເຮົາຮັກຊື່ໆ ເຂົາບໍ່ໄດ້ກິນເຂົ້າເພື່ອວ່າສຸຂະພາບເຂົາຈະດີ ວ່າເຂົາມີເຫື່ອມີແຮງ ບໍ່ແມ່ນ ເຂົາຢ້ານເຮົາບໍ່ຮັກ ແລ້ວເຂົາຕ້ອງກິນເຂົ້າ ເຂົາຕ້ອງກິນເຂົ້າ ເພາະພໍ່ແມ່ເວົ້າສະເໝີ ຖ້າບໍ່ກິນເຂົ້າກໍຄືພໍ່ບໍ່ຮັກ ແມ່ບໍ່ຮັກ ອັນນີ້ເວົ້າໃສ່ເຂົາຕະຫຼອດນະ ຫຼືວ່າຖ້າເຂົາບໍ່ໄປບ່ອນນັ້ນບ່ອນນີ້ ບໍ່ເຮັດຢ່າງນັ້ນ ພໍ່ແມ່ບໍ່ຮັກ ເນ່ຍ ອັນນີ້ຄືຫ້າມເວົ້າເນາະ ເພາະຖ້າເຮົາເວົ້າປຸບນີ້ ລູກຈະເຮັດທຸກສິ່ງຢ່າງເພື່ອຢາກໃຫ້ພໍ່ແມ່ຮັກ ບໍ່ໄດ້ເຮັດທຸກສິ່ງຢ່າງເພື່ອປະໂຫຍດຂອງເຂົາ ເພື່ອຜົນລັບຂອງເຂົາ ເພື່ອຕົວຂອງເຂົາ ຈະບໍ່ມີເລີຍ ເຂົາຈະເຮັດຢ້ານເຮົາບໍ່ຮັກ. ອັນນີ້ຄຳທີໜຶ່ງເນາະ ຫ້າມເວົ້າກັບລູກເນາະ. ຄຳທີສອງ ບໍ່ໃຫ້ເວົ້າລູກວ່າ ເອີ ລູກຄືໂງ່ແທ້ ດື້ແທ້ ຈັ່ງຊີ້ນະ ແລ້ວກະດື້ດ້ານ ບໍ່ຟັງຄວາມ ອັນນີ້ກໍຄືເຮົາບໍ່ຄວນເວົ້າເນາະ. ຖ້າເຮົາເວົ້າລູກໂງ່ນະ ເຂົາກໍຈະຈື່ຢູ່ໃນໃຈວ່າ ເອີ ພໍ່ແມ່ເນ່ຍເຂົາເວົ້າຖືກ ວ່າເຮົານີ້ໂງ່. ສະນັ້ນມັນຈະຈຳຢູ່ໃນສະໝອງເຂົາຕະຫຼອດ ແລະ ເຂົາກໍຈະກາຍເປັນຄົນທີ່ບໍ່ກ້າ ບໍ່ກ້າອີ່ຫຍັງເລີຍ ບໍ່ກ້າອອກຫຍັງ ເພາະວ່າເຂົາກາຍເປັນຄົນໂງ່ນະ. ເຮົາຈະບໍ່ບອກ ບໍ່ຕ້ອງບອກວ່າເຂົາໂງ່. ເມື່ອເຂົາເຮັດອີ່ຫຍັງກໍຢ່າ ຖ້າມັນບໍ່ໄດ້ ໂອ້ ລູກເກັ່ງຢູ່ແລ້ວເນາະ ເຮົາຕ້ອງວ່າເກັ່ງຢູ່ແລ້ວ ດຽວລູກເຮັດດຽວນີ້ເດີ ແບບນີ້ນະ. ເພາະຄວາມຮັບຮູ້ຂອງຜູ້ໃຫຍ່ກັບເດັກນ້ອຍເນ່ຍ ມັນຕ່າງກັນ. ເຮົາອາດຈະວ່າງ່າຍ ແຕ່ວ່າລູກເຮົາອາດຈະວ່າຍາກ. ສະນັ້ນເຮົາຕ້ອງມີເຫດມີຜົນເວົ້າກັບລູກເຮົາ ຫ້າມເວົ້າຄຳວ່າລູກໂງ່ ລູກເປັນຄົນໂງ່ຈັ່ງຊີ້ ຫ້າມເວົ້າເດັດຂາດເນາະ. ຂໍ້ທີສາມເດີ ເອີຍ ຂໍ້ທີສອງເດີ ຫ້າມບອກວ່າລູກໂງ່ເນາະ. ຂໍ້ທີສາມ ຈະບອກວ່າ ໂອ້ຍ ງ່າຍໆຈັ່ງຊີ້ຍັງເຮັດບໍ່ໄດ້ ເລື່ອງງ່າຍໆຍັງເຮັດບໍ່ໄດ້ຫວາ ດ່າເຂົານີ້ບໍ່ໄດ້. ເອົາ ເລື່ອງງ່າຍໆ ມັນງ່າຍໆແບບໃດລະ? ເຮົາຕ້ອງບອກເຫດຜົນ ວິທີການໃຫ້ເຂົາ ຢ່າໄປບອກໂດຍທີ່ສະຫຼຸບຈາກທີ່ເຂົາເຮັດມາແລ້ວ ເອີຍ ງ່າຍໆຊີ້ເຮັດບໍ່ໄດ້ ບໍ່ໄດ້. ເຮົາຕ້ອງບອກເຫດແລະຜົນເຂົາ ວ່າເຂົາເຮັດແນວນີ້ ແນະນຳຂະບວນການເນາະ. ຂໍ້ທີສີ່ກໍຄື ຢ່າບອກລູກແບບວ່າ ໂອ້ຍ ລູກບໍ່ຕ້ອງໄປບ່ອນຫັ້ນເດີ ດຽວມີໂຈນ. ຢ່າໄປບ່ອນຫັ້ນເດີ ດຽວເຂົາດຶງຂະໂມຍ ດຶງກະເປົາເດີນະ ຄືເດີນໄປບ່ອນຫັ້ນແລ້ວຕົກຕາຍນັ້ນຊີ້ນີ້. ຄືແບບຢ້ານບໍ່ໃຫ້ລູກໄປ ແມ້ແຕ່ຈະອອກໄປນັ້ນໄປນີ້ ຄືບອກແບບຫ້າມໄປໝົດເລີຍ. ພໍຫ້າມໄປໝົດປຶບເນີ້ຍ ເຂົາກໍຈະບໍ່ກ້າໄປບ່ອນອື່ນເລີຍ ກໍຈະຢູ່ແຕ່ເຮືອນ ກາຍເປັນຄົນທີ່ແບບນິ່ງຫຼາຍຄົນເລີຍເນາະ. ອັນນີ້ເຮົາຢ່າບອກ ເຮົາຢ່າເວົ້າໃສ່ລູກນະ ຄືເຂົາຈະອອກໄປໃສໄປໄດ້ ຖ້າເຂົາໄປດ້ວຍຕົວເອງ ແຕ່ເຮົາຕ້ອງໃຫ້ແນະນຳເລື່ອງເຫດແລະຜົນ ເລື່ອງການລະວັງລູກ ລູກເບິ່ງຜູ້ອື່ນເນາະ ລູກໄປຂ້າງນອກ ລູກບໍ່ຕ້ອງຢ້ານ ໃນໂລກເນີ້ຍມີແຕ່ຄົນດີ ບໍ່ມີຄົນບໍ່ດີ. ເພາະວ່າຖ້າເຮົາໃຫ້ຄວາມຄິດເນີ້ຍ ມັນຈະກາຍເປັນຄວາມຄິດບວກ ລູກເຮົາຈະຄິດໂດຍເຫດແລະຜົນ ເຮັດຫຍັງດ້ວຍເຫດແລະຜົນ. ເຮົາຢ່າບອກ ໂອ້ຍ ຢ່າໄປບ່ອນນັ້ນ ມີໂຈນ ໂຈນເຂົາເຮັດອີ່ຫຍັງລະໂຈນ ບໍ່ວ່າໂຈນຊິທົ່ວ ໂອ້ຍ ມີແນວບໍ່ດີ ບໍ່ວ່າຄົນບໍ່ດີຊິມີທົ່ວ. ສະນັ້ນເຂົາຈະຢ້ານ ພໍຢ້ານປຸບເນີ້ຍ ເຂົາຈະມີຄວາມຄິດລົບຢູ່ໃນສະໝອງເຂົາ ສຸດທ້າຍເຂົາຈະເຈີເຫດການທີ່ລົບໆຕະຫຼອດ. ຂໍ້ທີຫ້າ ເຮົາຫ້າມປຽບທຽບລູກຂອງເຮົາ. ຂໍ້ທີຫ້າເນາະ ຂໍ້ທີຫ້າ ຫ້າມປຽບທຽບລູກຂອງເຮົາໃສ່ກັບຜູ້ອື່ນ ໃສ່ກັບລູກທາງບ້ານ ໃສ່ກັບລູກຄົນນັ້ນຄົນນີ້ ວ່າ ໂອ້ຍ ຄົນນັ້ນເກັ່ງກວ່າລູກ ຄົນນັ້ນດີກວ່າລູກ ຄົນນີ້ສະຫຼາດກວ່າລູກ ຫ້າມບອກເນາະ. ເພາະຖ້າເຮົາເວົ້າຈັ່ງຊີ້ປຶບນີ້ ເຂົາຈະຮູ້ສຶກເລີຍວ່າ ຕົວເອງເປັນລູກພໍ່ລູກແມ່ ເປັນຫຍັງເຂົາບໍ່ຮັກ ເປັນຫຍັງໄປຮັກລູກຜູ້ອື່ນເນາະ. ສະນັ້ນເຮົາຫ້າມປຽບທຽບວ່າລູກເຮົານີ້ບໍ່ເກັ່ງ ລູກເຮົານີ້ຂີ້ຮ້າຍ ລູກເຮົາຂີ້ດື້ກວ່າຄົນອື່ນ ຄົນນີ້ສະຫຼາດ ຫ້າມ. ເພາະວ່າສົມມຸດວ່າເຂົາເວົ້າເປັນ ເຂົາຈະປຽບທຽບເຮົາຄືນວ່າ ພໍ່ກັບແມ່ເລີຍ ຄືບໍ່ເປັນດັ່ງພໍ່ຄົນນັ້ນທີ່ເຂົາລວຍ ພໍ່ກັບແມ່ຄືບໍ່ມີເຮືອນຫຼັງໃຫຍ່ໃຫ້ລູກຢູ່ ພໍ່ກັບແມ່ຄືບໍ່ຊື້ລົດແລນໂຣເວີ ພໍ່ກັບແມ່ຄືບໍ່ພາລູກໄປທ່ຽວຕ່າງປະເທດ ເຫັນບໍ່? ສະນັ້ນຖ້າເຮົາປຽບທຽບເຂົາປຸບເນີ້ຍ ເຂົາກໍຈະມີຄວາມຄິດລົບລະ ອ້າວ ເປັນຫຍັງພໍ່ແມ່ຂ້ອຍຕ້ອງປຽບທຽບຜູ້ອື່ນຈັ່ງຊັ້ນຊີ້. ສົມມຸດຖ້າເຂົາເວົ້າກັບກັບເຮົາລະ ເຮົາຈະຮູ້ສຶກຈັ່ງໃດ? ນີ້ຄືຫ້າມປຽບທຽບເນາະ. ຂໍ້ທີຫ້າ ຫ້າມປຽບທຽບເດີ. ຂໍ້ທີຫົກ ຂໍ້ທີຫົກກໍຄື ຫ້າມບອກຂີ້ຕົວະລູກເລື່ອງການທີ່ວ່າ ໂອ້ຍ ຢ້ານໂຕນັ້ນ ໂດຍສະເພາະຄົນລາວເຮົາມັກວ່າຢ້ານຫຍັງ? ຢ້ານກັບແກ ກັບແກຊິກິນຕັບ ກັບແກຊິກິນຕັບ ຢ້ານຕຳຫຼວດ ຕຳຫຼວດຊິຈັບໃສ່ຄຸກ ຢ້ານຜີ ຢູ່ຫັ້ນມີຜີ ຢ້ານ. ເຮົາເວົ້າແບບນີ້ຕະຫຼອດເນີ້ຍ ເຂົາຈະຢ້ານ ທັງທີ່ມັນບໍ່ແມ່ນເລື່ອງຈິງ. ກັບແກມັນຊິໄປກິນຕັບຄົນໄດ້ຈັ່ງໃດ? ຕຳຫຼວດເຂົາກໍສະເພາະກວດຈັບແຕ່ຄົນບໍ່ດີ ລູກເຮົາດີຢູ່ແລ້ວ ຕຳຫຼວດຊິໄປຈັບ ຜີຢູ່ໃສລະມີຜີ? ມັນບໍ່ມີ. ສະນັ້ນ ປັດຈຸບັນເດັກນ້ອຍທີ່ຜູ້ໃດທີ່ສອນລູກແບບນີ້ນີ້ ລູກຈະເປັນຄົນໜຶ່ງທີ່ຢູ່ໃນກອບ ແລະ ຢ້ານ ແລ້ວກະບໍ່ກ້າເຮັດຫຍັງ ແລ້ວດີບໍ່ດີ ບາງຄົນນີ້ບອກລູກວ່າຢ້ານກົບ ວ່າກົບເປັນສັດປະເພດນີ້ ບາງຄົນຢ້ານໄປໝົດເລີຍ. ສະນັ້ນມື້ນີ້ຢ່າຫາແນວເລື່ອງໃຫ້ລູກຢ້ານ ບໍ່ຕ້ອງບອກລູກ ບໍ່ຕ້ອງຢ້ານນະ ລູກເບິ່ງໂລດ ຈັບໂລດ ເບິ່ງ ແຕ່ລູກຊິຈຳເນີ້ຍ ຄືສອນເຂົາໂລດ. ຖ້າບໍ່ສອນໃນເລື່ອງທີ່ຮູ້ວ່າອັນໃດມັນເປັນເລື່ອງລົບ ເຮົາບໍ່ຕ້ອງບອກກັບລູກເຮົາ. ຖ້າເຮົາເປັນແບບນີ້ ຄືລູກເຮົາຈະເປັນຄົນໜຶ່ງທີ່ກ້າເຮັດກ້າທຳ ເພາະສັງຄົມປັດຈຸບັນ ໃນໂລກປັດຈຸບັນ ເຂົາຕ້ອງການຄົນກ້າ ຄົນເກັ່ງ ຄົນແບບກ້າເຮັດກ້າທຳ ກ້າສະແດງອອກ ເຂົາຈະບໍ່ແມ່ນຄົນອາຍຄົນຢ້ານ. ສະນັ້ນ ຖ້າພໍ່ແມ່ຜູ້ໃດທີ່ຢາກຈະໃຫ້ລູກຕົວເອງເນີ້ຍ ຢູ່ໃນໂລກສັງຄົມປັດຈຸບັນ ເຮົາຢ່າເວົ້າຫົກຄຳນີ້ໃສ່ກັບລູກເຮົາເນາະ ແລະ ລູກເຮົາຈະເປັນຄົນທີ່ຢູ່ກັບໃຜກໍໄດ້ ຢູ່ກັບໃຜກໍໄດ້ ແລ້ວເປັນຄົນທີ່ມີທັດສະນະຄະຕິທີ່ດີ ທີ່ບວກເນາະ ມັກ ເອີ້ນຄົ້ນຄວ້າ ມັກຮຽນຮູ້ເນາະ. ສຳລັບຄລິບນີ້ກໍຜູ້ໃດທີ່ໄດ້ເບິ່ງ ຖ້າຜູ້ໃດມັກກໍກົດໄລກົດແຊເນາະ. ຂ້າພະເຈົ້າ ດຣ. ສະລາ ຕາມອງ ກໍຂອບໃຈທຸກຄົນທີ່ຕິດຕາມເນາະ. ຂໍໃຫ້ທຸກຄົນປະສົບຜົນສຳເລັດໃນສິ່ງທີ່ຕົວເອງເລືອກ ຕົວເອງເຮັດ ປະສົບຜົນສຳເລັດແລ້ວກໍຂໍໃຫ້ມີຄວາມສຸກເນາະ. ໂອເຄ ສຳລັບມື້ນີ້ກໍສະບາຍດີ.